ສະບາຍດີ, ຕອນນີ້ກໍໄດ້ມາຢືນຢູ່ສົ້ນຂົວທາງເມືອງແຊນຟຣານຊິສໂກ, ສົ້ນຂົວໂກເດັນເກດ ຢູ່ຟາກເມືອງແຊນຟຣານຊິສໂກ, ຟາກຕົວເມືອງ. ຊິໄດ້ເລາະຖ່າຍຮູບເບິ່ງທາງນີ້ ແລະ ຖ່າຍໄປເບື້ອງຫຼັງພຸ້ນ. ເອົາ ໄປເບິ່ງນຳກັນ. ອັນນີ້ກະມາຢູ່ອັນນ່າ ທາງຂົວຟາກໃນເມືອງ ທາງຟາກແຊນຟຣານຊິສໂກເດີ. ພຸ້ນ ເບິ່ງລົດນັກທ່ອງທ່ຽວ ຄັກ ນັ່ງຢູ່ເທິງຫຼັງຄາພຸ້ນ ແລ້ວກໍຊົມວິວແລ້ວ ນັ່ງເບິ່ງເທິງຫຼັງຄາກໍຊົມວິວແລ້ວພຸ້ນ. ໂອ້ ໄດ້ເລື່ອງເວີຍ ນັ່ງຢູ່ເທິງຫຼັງຄາ. ອັນນີ້ເປັນແຜນຜັງເລີຍນະ. ໂອ້ ໃນຍາມກາງຄືນນີ້ກໍຈະມີໄຟງາມແທ້ໆໄດ໋ນີ້ນະ ເພິ່ນເດ້. ຊິໄປຍ່າງເລາະເບິ່ງກ່ອນບັດນີ້. ເທິງພຸ້ນກໍມີຮ້ານກາເຟເດ້ ນັ່ງກິນກາເຟແລ້ວກໍຊົມວິວຢູ່ພຸ້ນໝົດອັນນີ້. ອັນນີ້ກໍເປັນວິວອີກຝັ່ງໜຶ່ງ. ເມື່ອກີ້ໄປຢືນຢູ່ວິວທາງຝັ່ງພຸ້ນ ສົ້ນຂົວສຸດທາງຝັ່ງນັ້ນພຸ້ນ ເມື່ອກີ້ອະ. ບັດນີ້ມາຢືນຢູ່ທາງສົ້ນຂົວທາງຝັ່ງນີ້ບັດນີ້. ມີບັກຫຼາຍໆຈຸດຊົມວິວອະ. ນີ້ ຂົວທີ່ມີຊື່ສຽງແຫຼະນີ້ນະ ຂົວທີ່ມີຊື່ສຽງກ້ອງໂລກ ມຶງແມ ແຊນຟຣານຊິສໂກເບນີ້ມັນຕັ້ງກວ້າງຕັ້ງໃຫຍ່ແທ້ໆເດ້. ນີ້ມາໝ່ອງນີ້ຈະເຫັນອັນນ່າ ອາກາທຣາສ. ສຸດແລ້ວນີ້ ຢູ່ໄກຂະໜາດນີ້ ດອນຕົວນີ້ນະ. ດຽວນີ້ເພິ່ນເຮັດເປັນອັນນ່າ ຫໍພິພິທະພັນໃຫ້ຄົນໄປທ່ອງທ່ຽວເບິ່ງແລ້ວ. ແຕ່ກີ້ລະມັນເປັນຄຸກ ພວກນັກໂທດທີ່ໂທດໜັກທີ່ສຸດເອົາໄປໄວ້ຫັ້ນນະ. ແລ້ວກໍມີຊື່ສຽງ ພວກດາລາຈະໄປສະແດງ ເອົາມາສະແດງໜັງ ການແຫກຄຸກ ປະຫວັດ ມີຄວາມເປັນມາແນວໃດຂອງດອນຕົວນີ້ ດອນອາກາທຣາສ. ໄກເດ້ ບໍ່ໄດ້ຢູ່ໃກ້ໆເດ້ດອນຕົວນີ້. ເດ້ ເອົາໃກ້ໆພຸ້ນ. ຊິຍ່າງໄປຂົວລອງເບິ່ງດູ. ພຸ້ນ ມັນກໍຢູ່ລຸ່ມພຸ້ນນະ. ເບິ່ງແມ່ນຫຼາຍຄົນໄດ້ຢູ່ ຂຶ້ນໄປຍ່າງຢູ່ຂົວຖ່າຍຮູບ. ອັນນີ້ກໍຊິຍ່າງຂຶ້ນໄປລອງເບິ່ງດູຊິເປັນຈັ່ງໃດ. ເອົາ ຍ່າງຂຶ້ນມາກໍໄກເຕີບ. ອ້າວ ມາຮອດແລ້ວນີ້. ຊິເຂົ້າໄປໃນຂົວລອງເບິ່ງບາດນີ້ ໄປຍ່າງຂົວເບິ່ງດູ ມັນຊິມີຄວາມຕື່ນເຕັ້ນຂະໜາດໃດ. ເດ້ ລົດ ລົດລະ ລຸດລະ ລຸດລະ ລຸດລະ. ໂອ້ໂຫ ກໍເປັນຕາຢ້ານຢູ່ເດ້ ເປັນສ່ຽວໆຢູ່ເດ້. ໂອ້ ໄກເດີ ຊິຍ່າງໄປພຸ້ນອັນນີ້ ພຸ້ນ ມັນໄກເຕີບເດີ ຍ່າງໄປພຸ້ນນະ. ແຕ່ກໍຊິບໍ່ໄປຮອດພຸ້ນດອກ ຮອດແຕ່ນີ້ແລ້ວກໍພໍແລ້ວ ເປັນຕາຢ້ານ. ໂອ້ ຢູ່ນີ້ລະກໍຊິຖ່າຍເອົາວິວໃຫ້ເບິ່ງ. ມາຢູ່ໝ່ອງນີ້ກໍຊິໄດ້ເຫັນວິວ ວິວຮອດຕົວເມືອງແຊນຟຣານຊິສໂກພຸ້ນແຫຼະບັດນີ້ ວິວຕົວນີ້ນະ. ໂອ້ ລົດນະ. ມັນຢາກມົວໄປນິດໜຶ່ງ ເພາະມັນມີອາຍນ້ຳ. ໂອ້ ນັ້ນມັນດາວທາວ ດາວທາວແຊນຟຣານຊິສໂກນັ້ນນະ. ໂອ້ ເປັນຕາຢ້ານເວີຍທຸກຄົນ. ລົມແຮງໂພດ ລົມແຮງພິລຶກຂະໜາດ ເປັນຕາຢ້ານ. ກັບຄືນແລ້ວບາດນີ້ ຢູ່ດົນບໍ່ໄດ້ ຂີ້ຢ້ານ. ລົມກໍລົມແຮງໂພດ. ອ້າວ ອັນນີ້ມັນລົດທີ່ກຳລັງຈະຂ້າມໄປຂົວໄປຝັ່ງນັ້ນ. ໝ່ອງນີ້ງຽບໜ້ອຍໜຶ່ງນະ ບໍ່ດັງປານໃດ. ລົດທີ່ກຳລັງຈະເຂົ້າຂົວ. ເບິ່ງແມ່ ເລີ່ມຕິດແລ້ວບາດນີ້ ແລງມາແລ້ວເດ້ ເລີ່ມຕິດລະ. ຄັນເປັນລົດຕິດນີ້ກໍຕິດກັນເປັນແຖວໄປພຸ້ນເອງແຫຼະ. ຮ້ານກາເຟເລີຍນີ້ນະ. ເຂົ້າມາໃນນີ້ຫ້ອງກາເຟ ໂອ້ຍ ຄິວຍາວເຕີບ. ເດີ ຜູ້ເພິ່ນມາທ່ອງທ່ຽວນີ້ກໍກຳລັງມາທ່ຽວຊົມວິວ ມາເລາະຫຼິ້ນ ຖ່າຍຮູບ ຊົມວິວ. ໂອ້ ໄປຫາຫ້ອງນ້ຳກ່ອນບາດນີ້. ຕອນນີ້ກໍມຸ່ງໜ້າກັບບ້ານແລ້ວ ກັບເມືອບ້ານແລ້ວ. ພຸ້ນແຫຼະ ເມືອງຊານຕາແອນນາພຸ້ນແຫຼະບາດນີ້. ຈະຕ້ອງໄປເລາະເບິ່ງດາວທາວແຊນຟຣານຊິສໂກກ່ອນ. ໂອ້ ຕອນນີ້ກໍປະມານ 2 ໂມງເຄິ່ງຕອນສວາຍແລ້ວເດ້ 2 ໂມງເຄິ່ງຕອນແລງ. ຮອດຊານຕາແອນນາກໍພຸ້ນແຫຼະ 12 ໂມງກາງຄືນພຸ້ນແຫຼະ. ໂອ້ ອັນນັ້ນຂຶ້ນໄປມັນສູງເນາະ. ອັນນັ້ນຍັງບໍ່ສູງ ກໍຍັງບໍ່ຄ່ອຍເວົ້າແມ່ ມັນມີຫ້ອມໜຶ່ງ. ປາດຕິໂທ້ ເບິ່ງດູ ເພິ່ນອັນນັ້ນຂີ່ລົດທ່ຽວຫຼິ້ນ. ໂທ້ ຢອງຫຼັງຄາ ສະບາຍແລ້ວ ກິນລົມຊົມວິວໄດ້ລົດຄັນນີ້ພຸ້ນ ຢູ່ຫຼັງຄາພຸ້ນ ໂອດໂຕດ ຊົມວິວທົ່ວຕົວເມືອງແຊນແຟຣນນີ້. ນີ້ ລົດເມນີ້ ລົດເມສອງຊັ້ນ. ມັນບໍ່ ໂອ້ ອຸໂມງນີ້ກໍຍາວເຕີບເນາະ ພຸ້ນນະ. ຄົນລວຍຢູ່ແຊນຟຣານຊິສໂກ ຂີ່ລົດອັນນ່າ ຄອນເວີຕິເບິນ ເພິ່ນມາ ພຸ້ນນະ. ອີອັນນັ້ນພຸ້ນແຫຼະ ຄາແດຊຽນ ສະປອດພຸ້ນນະ ບໍ່ໄດ້ສັ້ນຂຶ້ນມາ. ໂອ້ ຮອດໄຊນາທາວອີ່ຫຼີ ນັ້ນເດ້ ຄາວກີມາເກັດ. ອັນນີ້ມັນໄຊນາທາວຢູ່ແຊນຟຣານຊິສໂກເດ້ ເມືອງຕົວນີ້. ໂອ້ ນີ້ແຫຼະ ເພິ່ນສັບສົນວຸ່ນວາຍ. ໂອ້ ຄືກັບຢູ່ລອດເນາະ. ໂອ້ຍ ກໍຄື ອັນນີ້ຄືບ່ອນ Bank of America. ກຳລັງຈະເຂົ້າດາວທາວແຊນຟຣານຊິສໂກເດ້ບາດນີ້. ເອົາ ມັນຊິອອກ ຫຼືວ່າມັນຊິເຂົ້າຈັ່ງໃດ? ເອົາ ບໍ່ ຕ້ອງຜ່ານເດ້ ເຂົ້າດາວທາວແລ້ວຜ່ານຕຶກສູງໆນີ້ນະໄປນະ. ເຂົ້າດາວທາວແຊນຟຣານ ອັນນີ້ມັນຕຶກແມ່ນເນາະ. ເປົ້າ ເບິ່ງເສົາມັນຄ້ຳມະນຸງມະເນັງໄປເບິດ. ນີ້ຫວາ? ເຂົ້າດາວທາວຕຶກສູງໆ ມັນຈະຕຶກສູງໆ. Go past this, turn right onto Battery Street. ລົດທາງໜ້ານີ້ມັນລົດແທັກຊີເດ້ນີ້ນະ ເວໂມຊິວ່າຊື່ມັນ ຄຳພານີຂອງມັນນະ ເປັນ ອັນນ່າ ບໍ່ມີຄົນຂັບອັນນີ້. ມັນຂັບເອງ. ມັນຂັບເອງ ພາໄປເອງ. ແທັກຊີ ແທັກຊີ ບໍ່ມີຄົນຂັບ. ນີ້ທາງໜ້ານີ້ນະ ມີຄົນຂັບໄດ໋ນີ້ນະ ມີແຕ່ຄົນນັ່ງ ພວກໂດຍສານນັ່ງໄປແລ້ວມັນກໍພາໄປໂລດແລ້ວ ມັນຮູ້ອີກ. ລົດບໍ່ມີຄົນຂັບ ລົດໄຟຟ້າ ໃສ່ເຊັນເຊີໝົດທຸກຢ່າງ ລົດນີ້ນະ ລົດແທັກຊີ ເວໂມ ຍີ່ຫໍ້ແຈກົວພຸ້ນເດີ ບັກແພງເດ້ນີ້ນະ. ໂທ້ໆໆໆ ພຸ້ນນະ ລົດບໍ່ມີຄົນຂັບ. ໂອ້ ມັນຕ້ອງໄດ້ຂ້າມຂົວຕົວນັ້ນ ຊິໄປຫາ 101. ແມ່ນແລ້ວ ເພາະວ່າໄປຟາກຂວາມັນກໍທະເລໝົດເລີຍເດ້. ໂອ້ ຕຶກນີ້ບັກສູງເນາະ ຢູ່ໃນດາວທາວແຊນຟຣານຊິສໂກນີ້ແມ່ນແຕ່ຕຶກສູງໆ. ໂອ້ ພຸ້ນ. ບອກເຂົາແດ່ວ່າບໍ່ຕ້ອງມາດອກ ບໍ່ຕ້ອງອອນຊອນເຫັນຫັ້ນນະ ຢູ່ໄຮ່ຢູ່ນາພຸ້ນແຫຼະ ມັນສະໜຸກສຸກສຳບາຍ. ບໍ່ຕ້ອງມາ ບໍ່ຕ້ອງຄິດວ່າ ໂອ້ຍ ເກີດມາຊາດນີ້ຊິບໍ່ໄດ້ເຫັນ ບໍ່ຕ້ອງອັນປາດຖະໜາດອກ. ແຮງຫຍຸ້ງແຮງຍາກກ່ອນຢູ່ໄຮ່ຢູ່ນາ. ເລື່ອງລົດຕິດນີ້ ຕິດຢູ່ນີ້ບໍ່ນ້ອຍໆຊົ່ວໂມງນະ ຕິດຢູ່ເປັນຊົ່ວໂມງ ສະເພາະແຕ່ດາວທາວຊື່ໆນະ ລົດນະ. ຊົ່ວຊິຂ້າມນີ້ໄດ້ ຊົ່ວຊິຜ່ານດາວທາວໄດ້ນີ້ກໍບໍ່ງ່າຍນີ້ ຂະຫຍັບໄປໜຶ່ງກໍຢຸດຕຶ້ງ ຕິດຢູ່ນີ້ແຫຼະ ຕິດໄຟ ຕິດໄຟແດງ ລົດຫຼາຍ. ເອົາ 36 ດອນ. ອັນ 4 ດອນນີ້ແມ່ນຫຍັງ ລອງເວົ້າໃໝ່ດູ. 4 ດອນນັ້ນແມ່ນ 15 ນາທີໜຶ່ງຫັ້ນນະ. ປາດໂທ້ ແມ່ນຢູ່ອັນດາວທາວແຊນຟຣານຊິສໂກ ແມ່ນຫຍັງກໍແພງໝົດ ຂະໜາດຄ່າຈອດລົດຊື່ໆ 4 ດອນຕໍ່ 15 ນາທີ ຄັນຈອດໝົດມື້ເດ້ ເທົ່າໃດຫັ້ນ? ບໍ່ແມ່ນໝົດ 20 ດອນ ບໍ່ແມ່ນຈອດໝົດມື້ ອັນຈົນກວ່າວ່າເຂົາປິດ ບໍ່ຮູ້ວ່າເຂົາປິດຈັກໂມງ ເຂົາບໍ່ໄດ້ບອກ ແຕ່ວ່າ 36 ດອນ. ນັ້ນນະ ແຕ່ວ່າຄ່າຄອງຊີບນີ້ມັນແພງຕິ ຢູ່ອັນດາວທາວ ອັນໃດກໍເປັນເງິນໝົດ. ຄ່າຝາກລົດຊື່ໆໄດ໋ນີ້ນະ 4 ດອນຕໍ່ 15 ນາທີ. ຄັນວ່າພີ່ນ້ອງຄົນລາວເຮົາຢູ່ຕາມໄຮ່ຕາມນາໄດ້ເບິ່ງຫັ້ນນະ ບໍ່ຕ້ອງວ່າອັນນ້ອຍໃຈດອກ ບໍ່ຕ້ອງວ່າຢາກມາ ບໍ່ເຫັນກໍບໍ່ເປັນຫຍັງດອກ ບໍ່ເຫັນແລ້ວມັນບຸນແຮງຫຼາຍຫັ້ນນະ ແຮງທຸກໃຈອີກ. ຜູ້ບໍ່ຢາກເຫັນກໍຢາກເຫັນ ຜູ້ບໍ່ຢາກມາກໍຢາກມາ ຕ່າງຫຍັງກັບຄົນໃນໃຫ້ອອກ ຄົນນອກໃຫ້ເຂົ້າ. ຜູ້ຢາກເຫັນແລ້ວກໍບໍ່ມັກ ຜູ້ບໍ່ຢາກເຫັນກໍຢາກມາຢາມມາຫຼິ້ນມາເບິ່ງຫັ້ນແຫຼະ. ທຸກເບິ່ງເດີ ອັນນີ້ຊິຖ່າຍທຸກສູງໆພຸ້ນໃຫ້ເບິ່ງພຸ້ນນະ ຈັກຊັ້ນກໍບໍ່ຮູ້ ແຕ່ວ່າສູງແທ້ສູງວ່ານີ້ ດາວທາວ. ພິລຶກຂະໜາດນະ ມາຢູ່ກ້ອງພໍດີເລີຍອັນນີ້ ໂອ້ຍ ສູງເສຍຟ້າ. ຕິດບໍ່ໄປບໍ່ມາທາງໃດນີ້ ຢູ່ນີ້ເປັນຊົ່ວໂມງແລ້ວ ຍັງບໍ່ຜ່ານດາວທາວປານນີ້. ອ້າວ ອັນນີ້ມັນເຂົ້າຂົວສອງຊັ້ນເດີນີ້ເດີ ຈາກດາວທາວແຊນຟຣານຊິສໂກ ຊິໄປຫາໂອກແລນບັດນີ້ ຂົວສອງຊັ້ນ ອັນນີ້ທາງເທິງພຸ້ນລະມັນຊັ້ນໜຶ່ງ ລົດກໍແລ່ນ ຂົວສອງຊັ້ນນີ້ເປັນຟຣີເວອັນນະ 80 ຟຣີ 80 ນີ້ຈະໄປທາງຕາເວັນອອກ. ອັນນີ້ມັນດາວທາວແຊນຟຣານຊິສໂກຕົງນີ້. ກໍບໍ່ຄ່ອຍໄດ້ເຫັນຫຍັງດອກ ອັນນ່າ ເສົາຂົວມັນບັງໝົດ. ມັນຍາວກ່ອນ Golden Gate ຍາວອັນນີ້ ແຕ່ມັນຮັກຜູ້ມີປະຫວັດສາດທີ່ດັງ. Golden West. Golden Gate Bridge. Golden West ໃນໂຮງຮຽນ college ມັນບໍ່ເຫັນນອກເນາະ. ຕົວສີຂາວນີ້ຖ່າຍເອົາ ງາມປານຫຍັງ ຕົວໃໝ່ເດ້ ຊິວ່າໄດ້. ອັນນີ້ງາມ. ມັນສ້າງໃໝ່ ຕະກີ້ກໍບໍ່ເຫັນ ຫຼືວ່າຕົວເອງບໍ່ຈື່. ສ້າງໃໝ່ຈັ່ງໃດກໍໄດ້ຊິ ຄັນທີ່ວ່າຕົວນີ້ເປັນແຟນຜູ້ງາມຕົວນີ້ ສ້າງດີກໍຄືແບບວ່າແບບສ້າງ ມີສີມີສັນດີເນາະ. ງາມກວ່າຕົວນັ້ນພຸ້ນນະ ແລ້ວກໍກວ້າງອີກ. ຫ້າເລນເດ້ຕົວນີ້ນະ ພຸ້ນ ຟາກນັ້ນອີກ. ບໍ່ຈື່ວ່າຕອນເຈົ້າມາຜ່ານ ອັນຕອນຂ້ອຍພາເຈົ້າມາ ຈື່ແທ້ຕົວນີ້ນີ້ນະ. ມີຢູ່ແລ້ວບໍ່? ມີຢູ່ແລ້ວຕົວນີ້ນະ ໂສ້ຂົວສອງອັນຢູ່ແລ້ວ. ຄືຊິແມ່ນມັນທາສີໃໝ່. ທາສີໃໝ່ ແລ້ວມັນໃຊ້ໄຟເດ້ ໃຊ້ໄຟຕອນກາງຄືນນີ້ ມັນບໍ່ໃຊ້ໄຟ. ໂອ້ ກາງຄືນສີງາມເນາະ ໄຟເນາະ. ນີ້ຖ່າຍໝ່ອງອັນນັ້ນ ເພິ່ນປັນອັນຕ່າງເຄື່ອງຕ່າງຂອງມາແຕ່ປະເທດຈີນ. ທ່າເຮືອອັນນ່າ ແຊນແຟຣນຕົວນີ້ນະ. ເຮືອກຳປັ່ນແກ່ເຄື່ອງມາຈາກຕ່າງປະເທດ ມັນມາລົງນີ້ໝົດແຫຼະ. ອັນນີ້ມັນທາງເໜືອ ແລ້ວມັນທ່າເຮືອຢູ່ແຊນແຟຣນນີ້ ຄັນແມ່ນທາງໃຕ້ກໍທ່າເຮືອຢູ່ລອງບີດ ມີສອງທ່າເຮືອ. ທ່າເຮືອໃຫຍ່ທີ່ສຸດທີ່ມາຈາກຕ່າງປະເທດ ເຮືອກຳປັ່ນແກ່ເຄື່ອງແກ່ຂອງ ເຮືອສິນຄ້າ. ບໍ່ແມ່ນເຮືອນ້ອຍແລ່ນຢູ່ນ້ຳຂອງນ້ຳພູເດ້ ຢູ່ອັນນ່າ ໃສ່ນ້ຳພູເບິ່ງຊິ ເຂົາກໍຊິເຂົ້າໃຈ. ຍັງເປັນຂົວຢູ່ ມັນຍາວເນາະ. ອັນນີ້ຂົວທີສອງ ອັນນີ້ ວ້າວ ໂຕທີ່ວ່າຂົວສອງຊັ້ນມາຈົບຫັ້ນ ມັນເປັນໄອແລນໂຕໜຶ່ງຢູ່ຫັ້ນມາຕໍ່ ແລ້ວກໍແມ່ນຂົວໂຕນີ້. ວ້າ ຂົວໂຕນີ້ນະ ເຮົາບໍ່ເຄີຍເຫັນໂຕນີ້ ຫຼາຍເດ້ນີ້. ສົງໄສກໍຍ້ອນຈັ່ງຊັ້ນແຫຼະ ມັນບໍ່ທັນມາໂຕນີ້ ມັນຊິໄດ້ມາຂີ່ເປັນປະຫວັດສາດ. ຄົນເລີກງານ ຫຼືວ່າເຮົາອອກກ່ອນ ອອກກ່ອນແລ້ວຖ້າມັນແດງ. ສອງຊັ້ນໃສວະ? ຂົວສອງຊັ້ນ we just passed. ອໍ ມັນເປັນ two ມັນຍາວກວ່າຂົວແຊນແຟຣນອີກນະ. ວ້າວ White Gate. ກໍແມ່ນມາຢູ່ໂບຊາແລ້ວເດ້ນີ້ ເຂົາວ່າລີໂລໄຊງ່ອນລະແຖວນີ້. ເພິ່ນຊິມາກິນເຝີ. ເຝີໂຕນີ້ຮ້ານເຝີ, ເພິ່ນຊື່ເຝີທັນ. ເປີດ 24 ຊົ່ວໂມງໝົດເດ້ນີ້ ຮ້ານນີ້ນະ ບໍ່ມີປິດອີກ. ເພິ່ນຢູ່ຖະໜົນໂບຊານີ້ ເມືອງເວັສມິນສເຕີ ຄາລິຟໍເນຍ ລີໂລໄຊງ່ອນ. ເມືອງນີ້ເປັນເມືອງລີໂລໄຊງ່ອນ. ເອົາ ເຂົ້າໄປກິນເບິ່ງດູຮ້ານເຝີນີ້ນະ ມັນຊິຕ່າງກັນກັບຮ້ານເຝີຢູ່ແຖວອັນນ່າ ເບີກລີ ໂອກແລນພຸ້ນບໍ່ນີ້. ເພິ່ນນີ້ບໍ່ປິດງ່າຍໆເດ້ນີ້ ເປີດ 24 ຊົ່ວໂມງ. ໂອ້ ຮ້ານເຝີເດ້. ເຈົ້າເຝີໃຕ້ ດູ ເຝີອັນນ່າ ເຝີໃຕ້ນີ້ລາຄາ 13 ດອນໝົດເດ້ນີ້. ເອົາຖ້ວຍໃຫຍ່ ເອົາຖ້ວຍນ້ອຍລະແມ່ນ 11 ດອນ. ຮ້ານຫວຽດນີ້ສ່ວນຫຼາຍເພິ່ນຈະເອົາເງິນສົດຢ່າງດຽວເລີຍນີ້ ບໍ່ໄດ້ເອົາເຄຣດິດຄາດ ບໍ່ໄດ້ເອົາຫຍັງ ເອົາສົດຢ່າງດຽວ. ນ້ຳຊາ. ມາຖ່າຍຕົວນີ້ ນັ່ງລົດມາ ຄັນກິນມັນຫຼາຍຕ້ອງໄດ້ກິນຕົວນີ້ເລີຍ. ໂອ້ຍ ມາແລ້ວ. ເຮີ້ຍ ເບິ່ງດູຖ້ວຍເຝີນີ້ ມັນຊິຕ່າງກັບອັນຮ້ານເຝີຢູ່ແຖວທາງເໜືອພຸ້ນບໍ່ ແຖວໂອກແລນ ແຊນແຟຣນ ທີ່ກິນມື້ເຊົ້ານີ້. ອັນນີ້ມັນຕອນເດິກແລ້ວນີ້ ມາຮອດພີ້ ມາຮອດລີໂລໄຊງ່ອນ ຮອດເມືອງ Orange County ນີ້. ອັນນີ້ກໍແມ່ນເຝີໃຕ້ ເຝີດັກເບັດພຸ້ນເດ້. ອັນນີ້ເຝີໃຕ້ ອັນນີ້ເຝີໄກ່ ອັນນີ້ ມັນຈະຖ້ວຍໃຫຍ່ໆໝົດ. ເຝີດັກເບັດ ອັນນີ້ແຫຼະຜັກຫອມ ຢູ່ນີ້ນະກໍມີແຕ່ຜັກຫອມ ບໍ່ມີສະຫຼັດ ບໍ່ມີອັນໝາກຖົ່ວຄືຢູ່ເມືອງລາວເດີ. ຮ້ານເຝີນີ້ນະ ເປັນຈັ່ງໃດ? ແຊບຢູ່ຫວາ? ແຊບກວ່າອັນນ່າ ມື້ເຊົ້ານີ້ບໍ່ນີ້? ອັນນີ້ຂອງສຸດຍອດ ນະ ໄດ້ເລື່ອງບໍ່ໂຕນີ້? ແຊບກ່ອນ ເຝີມື້ເຊົ້ານີ້ກິນຢູ່ແຖວອັນນ່າ ໂອກແລນທາງເໜືອພຸ້ນ ລະມັນບໍ່ແຊບແມ່ນບໍ່? ຄົນຈີນເຮັດເຝີຫວຽດຊິເປັນຕາກິນ. ອັນນີ້ກໍ ອັນນີ້ຂອງແທ້ແລ້ວນີ້ນະ ຂອງແທ້ ເຂົາວ່າຄືວ່າ ຂອງຫວຽດ ຂອງຫວຽດເຮັດ ເຝີຫວຽດ ເອີ ແຊບ. ນີ້ຜັກກະຫຼາ ອັນນີ້ກໍຊິຊີມລອງເບິ່ງດູ ມັນຊິຕ່າງກັນສ່ຳໃດບາດນີ້. ອັນນີ້ບໍ່ທັນໄດ້ປຸງຫຍັງເທື່ອເດີນີ້ເດີ ຊິສົດນ້ຳເບິ່ງ ສົດນ້ຳເບິ່ງກ່ອນວ່າມັນຊິນົວສ່ຳໃດ. ອັນນັ້ນມີສີລາຊາແຫຼະ. ຫອມດີເວີຍ. ຕ່າງກັນຫຼາຍ ຕ່າງກັນຫຼາຍ ຕ່າງກັນ. ໂອ້ ອັນນີ້ຫອມດີ ຫອມນ້ຳເຝີນົວດີ ແຊບ. ມີເສຍເຜັດນຳ. ຍັງບໍ່ທັນໄດ້ປຸງເທື່ອເດ້ນີ້ ຫອມສ່ຳນີ້. ບັດນີ້ຊິປຸງເຂົ້າໄປເບິ່ງອີກກ່ອນບັດນີ້. ມັນກໍກິນມັນກັບເທສມັນຊິຕ່າງ. ໂອ້ ຕ່າງແທ້. ຕ່າງເຝີລາວກັບເຝີກັນ ເຝີຫວຽດນີ້. ເຝີລາວມັນນົວຄົນລະແບບເນາະ. ໂອ້ ຊີ້ນມັນກໍນຸ້ມໆດີ ອັນນັ້ນເສັ້ນມັນ ເສັ້ນນຸ້ມກວ່າມື້ເຊົ້ານີ້ ຄັກເວີຍ. ຫອມ ຫອມຄືເສັ້ນເຝີຊຽງຂວາງ. ແຊບ. ໂອ້ ເບິ່ງດູນີ້ ຕ່າງກັນຫຼາຍເຝີ. ເຝີຢູ່ໂອກແລນ ແຊນຟຣານຊິສໂກ ກັບເຝີຢູ່ອັນນ່າ ແຖວໂບຊາ ລິໂລໄຊງ່ອນນີ້ ກິນກ້ຽງແຊະ. ອັນນີ້ກໍເຫຼືອແຕ່ນ້ຳ ເບິ່ງດູ ອັນນີ້ກໍເຫຼືອແຕ່ນ້ຳ ກ້ຽງແຊະວ່ານີ້. ທີ່ສຸດ. ດູສີ່ຖ້ວຍນີ້ ເທົ່າໃດກໍແລ້ວ? ສີ່ຖ້ວຍນີ້ເປັນທັງໝົດເທົ່າໃດ? ສີ່ຖ້ວຍທັງໝົດ ສີ່ຖ້ວຍນີ້ 57 ດອນ. ໂອ້ ຖ້າເປັນເງິນລາວກໍປະມານ ໄປກິນຢູ່ເມືອງລາວນີ້ ສອງ ສີ່ ຫົກ ແປດ 57 ດອນ. ໄດ້ຫຼາຍແທ້. ສີ່ຖ້ວຍນີ້ປະມານ 500,000 ເນາະ 56 ດອນ ປະມານ 1,140,000 1,140,000 ກີບ 1,140,000 ກີບ. ຄັນແມ່ນຢູ່ລາວນີ້ຖ້ວຍໜຶ່ງ 50,000 50,000 ກີບ 50,000 ກີບ ມີແຕ່ 200,000. ບວກໃຫ້ທິບອີກນີ້ ເບິ່ງດູ ບວກໃຫ້ທິບຈັກດອນນີ້ 7 ດອນ ເປັນທັງໝົດຢູ່ກະ 60 ປາຍດອນ. ໂອ້ ອັນນີ້ແຫຼະຄ່າຄອງຊີບຢູ່ອາເມລິກາແພງຂະໜາດນີ້. ຄັນໄປໃຊ້ຢູ່ເມືອງລາວນີ້ກິນກຸ້ມຫຼາຍມື້ເຕີບນີ້ ມີແຕ່ 200,000 ປາຍ ມີແຕ່ 20 ປາຍດອນນັ້ນແຫຼະ. ຖືວ່າແຊບໝົດບັດນີ້ ຜູ້ໃດກໍກ້ຽງແຊບບັດນີ້. ໂອ້ ອັນນີ້ມັນເຈ້ໃຫຍ່ໃຈດີເພິ່ນຈ່າຍເດີ ເດີ ເພິ່ນ ອັນນີ້ ອ່ອນແລ້ວ ຮຽບຮ້ອຍບັດນີ້ ອີ່ມແລ້ວ. ເບິ່ງດູ ອັນນີ້ໃກ້ຊິຮອດ 1 ໂມງກາງຄືນແລ້ວເດີນີ້ເດີ. ຮ້ານຍັງເປີດຢູ່ ຮ້ານຕົວນີ້ນະ ຮ້ານເຝີທັນເດີ ເປີດ 24 ຊົ່ວໂມງ ຢູ່ຖະໜົນໂບຊາ ຢູ່ຖະໜົນໂບຊາ ລິໂລໄຊງ່ອນ ເມືອງໄຊງ່ອນນ້ອຍຂອງຫວຽດນາມ.